ມື້ນີ້ຂ້ອຍກັບອ້າຍຂຽວກໍໄດ້ພາກັນໄປຕະຫຼາດ ໄປຫາຊື້ແນວມາເຮັດກັບເຂົ້າແລງຈ້າ. ມື້ນີ້ອ້າຍຂຽວລາວບອກວ່າລາວຊິໂຊຝີມືເອງເນາະ. ຂ້ອຍກໍຊິທຳໜ້າທີ່ລ້າງຜັກຈ້າ. ອັນນີ້ກໍຄືຜັກຂອງຂ້ອຍເນາະຈ້າເນາະ. ເມນູທີ່ລາວຊິເຮັດມື້ນີ້ນັ້ນກໍຄືໝ່າເພ້ຍຈ້າທຸກຄົນ. ເມນູນີ້ກໍຊິຄ້າຍໆກັບກ້ອຍເນື້ອ ຫຼືວ່າລາບເນື້ອຂອງຄົນໄທນັ້ນແຫຼະຈ້າ. ແຕ່ວ່າທາງຝັ່ງລາວເຮົາກໍຊິເຮັດຕ່າງກັນຢູ່ຈັກໜ້ອຍໜຶ່ງຈ້າ. ວິທີເຮັດຂອງທາງບ້ານຂ້ອຍ ເຂົາກະຊິເອົາຊີ້ນໄປໝັກນ້ຳຂ່າໄວ້ກ່ອນຈັກແປັບໜຶ່ງ ເພື່ອບໍ່ໃຫ້ຊີ້ນມັນເໝັນຄາວ ແລ້ວຈັ່ງຄ່ອຍເອົາມາປຸງເຄື່ອງຈ້າ. ວິທີປຸງເຄື່ອງ ເຂົາກະຊິເອົານ້ຳເພ້ຍທີ່ຕົ້ມສຸກໃສ່ລົງໄປນຳຈັກໜ້ອຍໜຶ່ງ. ນີ້ແຫຼະຈ້າ ເຂົາຈັ່ງເອີ້ນວ່າໝ່າເພ້ຍ. ຜັກກັບຂ້ອຍມື້ນີ້ກໍມີຫຼາຍຢ່າງແຮງຈ້າ. ເມນູນີ້ກະບໍ່ຄ່ອຍໄດ້ກິນບ່ອຍດອກຈ້າ, ດົນໆກະຈັ່ງຊິໄດ້ກິນເທື່ອໜຶ່ງ. ຖ້າຖືກໃຈກະຢ່າລືມກົດຕິດຕາມຂ້ອຍແດ່ເດີຈ້າ. ບາຍບາຍ.